ອັນນີ້ຄືແບບທີ່ບ້ານເຮົານະ ການຕຳເຂົ້າກໍຊິຕຳແບບຢູ່ເທິງເຮືອນໄດ໋ເນາະ ແຕ່ວ່າບາງຊົນນະບົດນີ້ເຂົາເຈົ້າຕຳເຂົ້ານີ້ຢູ່ກອງຕະລ່າງເຮືອນ ຄົກເຂົາເຈົ້າກໍຄົກນ້ອຍໆເນາະ ຕຳໆເຕ້ຍໆວ່າຊັ້ນຊະ. ທາງພຸ້ນເປັນຢູ່ບ້ານເຂົາເນາະ. ໂອ້ໂຫ ໃນທາງເທິງພຸ້ນກໍມີພູຜາໄມ້ ປ່າໄມ້ໝົດ ປະກອບອ້ອມຮອບ ແລ້ວກໍຊິມີນ້ຳໝອກໜ້ອຍໜຶ່ງຢູ່ຕົກເລີຍເນາະ. ເປັນໝາກນີ້ໂລເທົ່າໃດ? ໝາກແດງ. ບໍ່ມີໝາກ ປີນີ້ບໍ່ໝາກ. ໂອ້ ປີກາຍ. ອ້າວ ສະບາຍດີຕອນເຊົ້າເດີທຸກຄົນ. ມື້ຄືນນີ້ເຮົາກໍນອນຫຼັບຝັນດີ ນອນຢູ່ທີ່ເຮືອນຂອງນາຍບ້ານເດີ. ມື້ນີ້ກໍຊິພາໃຫ້ທຸກຄົນມາຮັບຊົມວິຖີຊີວິດຂອງຊາວບ້ານຍາມເຊົ້າໆເດີທຸກຄົນເນາະ. ວ່າເຮົາຈະໄປເບິ່ງວ່າຊາວບ້ານເຂົາເຈົ້າພາກັນທຳອະໄລກັນເອີຍ ໃນຕອນເຊົ້ານະ. ທີ່ໝູ່ບ້ານແຫ່ງນີ້ຈະເປັນຊົນເຜົ່າກະຕູນະ ເປັນຊົນເຜົ່າກະຕູ. ແນ່ນອນຢູ່ແລ້ວ ໃນການປາກການເວົ້າກໍບໍ່ຄືກັນກັບຊົນເຜົ່າປະໂກະ ຫຼື ຊົນເຜົ່າກະໂດເດີທຸກຄົນ. ໝູ່ບ້ານຂອງເຂົາເຈົ້າກໍຊິຢູ່ແບບເປັນຊັ້ນເປັນຊັ້ນໄດ໋ເນາະ. ອັນນີ້ຊັ້ນຢູ່ລຸ່ມໄດ໋ ທາງພຸ້ນ ຊັ້ນລຸ່ມ ແລ້ວກໍມີອີກ ໝູ່ບ້ານເຂົາກໍມີອີກຢູ່ພຸ້ນໄດ໋ເນາະ. ໂອ້ ທຸກຄົນ ໂອ້ ໜ້າຢູ່ໜ້າທ່ຽວມາກ. ສ່ວນຫຼາຍໝູ່ບ້ານເຂົາກໍຊິເຮັດນາເນາະ ອາຊີບເຂົາ ແລ້ວກໍເຮັດຄາເຟເນາະ ປູກຄາເຟເປັນຫຼັກ ສອງຢ່າງນີ້. ເພາະວ່າຢູ່ນີ້ກໍທົ່ງພຽງແດ່ຈັກໜ້ອຍເນາະ. ພຸ້ນກໍເຕັມແຕ່ທົ່ງນາເບິດພີ່ນ້ອງ ເຂົາອ້ອມຮອບພູຜາເດ້. ທາງນີ້ກໍມີແຕ່ພູເບິດນະ. ຕົວນີ້ກໍຈະເປັນເຮືອນຂອງນາຍບ້ານເຮົາເນາະ. ໂອ້ ນີ້ ເຕັມນີ້ເປັນພູເບິດພີ່ນ້ອງ. ທາງນີ້ກໍນ້ຳທີ່ເພິ່ນໃຊ້ນະ. ອັນນີ້ຄືຢູ່ເມືອງດາກຈຶງນັ້ນເອງເດີ. ສະໄຕຢາກຄ້າຍຄືອັນນາ ພາກເໜືອເລີຍເດ້. ນີ້ ນ້ຳສະດວກສະບາຍ ເພິ່ນໃຊ້. ໂອ້ໂຫ ສ່ວນຕົວນີ້ຈະເປັນເບຍກາເຟເດີພີ່ນ້ອງ. ນີ້ ເບຍກາເຟກາເຕໝໍປູກ. ໂອ້ໂຫ ສຸດຍອດອີ່ຫຼີເນາະ. ນີ້ເຮືອນຂອງເຂົາເຈົ້າຢູ່ແບບຊັ້ນ ເປັນແບບຊັ້ນ ບ່ອນທີ່ເຂົາເຈົ້າຜູກເຮືອນ ຫຼື ຕັ້ງເຮືອນນີ້ ມັນບໍ່ໄດ້ທົ່ງພຽງເນາະ ແຕ່ເປັນຊັ້ນເປັນຊັ້ນນະ. ແຕ່ວ່າບ່ອນທີ່ເຂົາເຈົ້າເຮັດນາພຸ້ນ ຢູ່ກອງພຸ້ນ ໂອ້ໂຫ ພຽງອີ່ຫຼີໄດ໋ບ່ອນນັ້ນນະ. ແລ້ວເຮົາກໍຮັບຊົມວິຖີຊີວິດຂອງຊາວບ້ານເຂົາເຈົ້າໃນຍາມເຊົ້າໆ ບາງຄົນກໍກຽມໄປໄຮ່ໄປສວນໄປນາເນາະ ເພາະວ່າໄຮ່ຂອງຊາວບ້ານເຂົາເຈົ້າກໍເຮັດຢູ່ ກໍເຮັດໜ້ອຍດຽວໜຶ່ງເດ້ເນາະ. ກໍບໍ່ໄດ້ເຮັດມາກ ເຮັດເພື່ອມ່ວນຊື່ໆ ວ່າຊັ້ນຊະ. ແລ້ວກໍອີກຢ່າງເຂົາເຈົ້າກໍຊິກິນເປັນເຂົ້າເຈົ້າໄດ໋ທາງນີ້. ໂອ້ ສະບາຍດີຫຼາຍ ເຮັດຫຍັງເດ້? ຕອນເຊົ້າເດັກນ້ອຍເຂົາເຈົ້າກໍຜິງໄຟເນາະ ໜາວແດ່. ນີ້ ອ້ອມຮອບຊາວບ້ານເຮົາກໍຊິປູກຕົ້ນໄມ້ສ່ວນມາກເດ້ ປູກເຍອະເລີຍຕົ້ນໄມ້ນະ. ນີ້ ມີຕົ້ນໝາກກ້ວຍ ຕົ້ນໝາກມະລະກໍ ຕົ້ນຂະໜູນເນາະ. ນີ້ໝາກກ້ວຍພີ່ນ້ອງ. ຕົວນີ້ກໍຊາວບ້ານເຂົາເຈົ້າກຳລັງຊິລ້າງຖ້ວຍ ກຳລັງຊິຕຳກັບຂ້າວເນາະ ເພາະວ່າຊິໄປສວນເດ້. ກຳລັງທຳກັບຂ້າວ. ຕົວນີ້ອີກໂຊນໜຶ່ງ ທີ່ວ່າເສັ້ນທາງເຂົ້າໄປໃນໝູ່ບ້ານແຫ່ງນີ້. ໂອ້ ຖືວ່າເຂົາເຈົ້າໃຊ້ລົດຊິງເຍອະນະ ທາງນີ້ນະ. ສະບາຍດີພໍ່ໃຫຍ່ ສະບາຍດີ ສະບາຍດີ. ມາລ້າງໜ້າເນາະ. ພໍ່ໃຫຍ່ເພິ່ນມາລ້າງໜ້ານະທຸກຄົນ. ນີ້ອີ່ຫຼ້ານີ້ກໍເພິ່ນລ້າງຖ້ວຍເນາະ ລ້າງຈານ ກຳລັງຊິກຽມເຮັດກິນກັບຂ້າວນະ ຄືວ່າແຫຼະ ກຽມໄປໄຮ່ໄປນາໄປສວນນະ. ໂອ້ ນ້ຳນີ້ສະດວກສະບາຍເນາະ ໄຫຼຕະຫຼອດເລີຍເນາະ ນ້ຳນີ້ ຕະຫຼອດ ຄັນບໍ່ແຕກທໍ່. ໂອ້ ຄັນທໍ່ບໍ່ແຕກອີ່ຫຍັງເນາະ. ດຶງມາແຕ່ພູພຸ້ນແຫຼະເນາະ ນ້ຳນີ້ເນາະ. ພຸ້ນ ໂອ້ ໃຊ່ 2,000 ແມັດ ບໍ່ 2,000 ແມັດ. ໂອ້ 2,000 ແມັດພີ່ນ້ອງ. ນ້ຳນີ້ຖືວ່ານ້ຳແບບທຳມະຊາດ ເຂົາດຶງມາແຕ່ພູເນາະ ຈະເປັນນ້ຳທີ່ພາກລັດເຮົາເຮັດໃຫ້ເນາະ ຊ່ວຍໃຫ້ພີ່ນ້ອງເຮົາໃນບ້ານເຮົານີ້. ແຕ່ພູກໍມີ ທຳມະຊາດກໍມີ ລະຫວ່າງແຕ່ພູ ລະຫວ່າງທຳມະຊາດ ເປັນນຳກັນ. ໂອ້ ເນາະ ເພາະວ່າມັນດຶງແຕ່ພູ ແລ້ວກໍເປັນນ້ຳທຳມະຊາດມານຳກັນ ພາສາເພິ່ນເວົ້າເນາະ. ມື້ນີ້ພໍ່ໃຫຍ່ເພິ່ນຊິໄປໃສມື້ນີ້? ພໍ່ເຖົ້າເພິ່ນ ໃຜ? ພໍ່ຊິໄປໃສມື້ນີ້? ພໍ່ເຮົາບໍ່? ແມ່ນ ພໍ່ນີ້ແຫຼະ ຢູ່ເຮືອນນີ້ບໍ່? ນັ້ນເຮືອນເຮົາ. ໂອ້ ເນາະ ເບິ່ງລູກ ພໍ່ເຖົ້າໃຫຍ່ບໍ່ໃຫຍ່ ເນາະ ຢາກຕາຍນີ້. ນີ້ຍັງເຈັບ. ໂອ້ ໄປເມືອງກໍຢາກສົນໃຈຫັ້ນແຫຼະ ຕົວໃດກໍບໍ່ດີ ຕົວໃດກໍບໍ່ດີ. ຂອງອ່ອນຕົ້ນໂຕໝົດອ່ອນ. ມີຄັນກິນຄັນຢູ່ ບໍ່ມີກິນຫຍັງ ເຂົ້ານ້ຳ. ສຸຂະພາບບໍ່ແຂງແຮງປານໃດເນາະ. ບໍ່ຕິແຫຼະ ອາຍຸເຮົາແກ່ ອາຍຸເຮົາມາກແລ້ວ. ຕົ້ນໂຕນີ້ຍັງຜູ້ເກີດໃໝ່. ໂອ້ ອ່ອນ ຄົນເກີດໃໝ່ກໍອ່ອນ. ຜູ້ເຖົ້າກໍອ່ອນ ກິນໃດກໍບໍ່ໄດ້ ກິນໃດບໍ່ໄດ້. ຄືເຈັບທ້ອງເຈັບຫົວ ເປັນວິນ ຢາກລົ້ມ ຕົວກໍມັນບໍ່ດີ. ໂອ້ ວ່າຢາບໍ່ດີກໍດີ ປົກກະຕິໄຟຢາ ເນາະ ແຕ່ຕົ້ນໂຕແລ້ວບໍ່ດີ. ແມ່ນ ເຈັບອັນນີ້ເຈັບອັນນັ້ນ. ແມ່ນແຫຼະ ເຮົາກໍຍອມ ເຖົ້າແກ່ແລ້ວເດ້ ມັນກໍເຈັບເປັນແຫຼະ. ມັນກໍຫຼີກລ່ຽງບໍ່ໄດ້ແຫຼະໂຕນີ້ເນາະ ພໍ່ໃຫຍ່ເນາະ. ແມ່ນແຫຼະ. ບໍ່ວ່າແຕ່ເຖົ້າແກ່ ເດັກນ້ອຍ ຫຼືວ່າຍັງໜຸ່ມແໜ້ນຄືພວກລູກອັນນີ້ກໍຍັງມີເຈັບເປັນຫັ້ນນະ. ໂຕນີ້ເດ ບໍ່ມີໃຜຫຼີກລ່ຽງໄດ້ເດ້ເນາະ. ນີ້ເພິ່ນຊິລ້າງຜັກເດ້ພີ່ນ້ອງເອີຍ. ນີ້ຜັກຫຍ້າເພິ່ນ ໂອ້ ເກັບແບບທຳມະຊາດເອົາເລີຍເດ້ເນາະ ເກັບທຳມະຊາດ. ນີ້ ອັນນີ້ກໍຊິ ເອົາຜັກຫຍ້າບໍ່ມີ ຫຍ້າໃບອີຄູເພິ່ນຮ້ອງເນາະ ເພິ່ນເອີ້ນນະພີ່ນ້ອງ. ນີ້ ກະຕຸກນ້ຳເພິ່ນລ້ຽນໄວ້ເນາະ ຊິເອົາເມືອເຮືອນ. ບ່ອນນີ້ກໍເປັນບ່ອນນ້ຳທີ່ວ່າອີກສອງສາມຄອບຄົວມາເອົາບ່ອນດຽວ ສອງສາມຄອບຄົວມາເອົາບ່ອນດຽວ ເພາະວ່ານ້ຳທີ່ຊົນນະບົດນີ້ ຖ້າວ່າຊິດຶງແຕ່ລະຄອບຄົວມັນກໍຊິຍາກແນ່ເນາະ. ນີ້ເຮືອນໃນບ້ານນີ້ ຮອດວຽກ ເອົາ ມາຫຼິ້ນມາທ່ຽວໜ້ອຍໜຶ່ງກ່ອນເດີ. ໄປແລ້ວ ແນະນຳທົ່ວເຖິງເດີ ໜ້າບ້ານເນາະ ປະຊາຊົນແນະນຳທົ່ວເຖິງ. ນີ້ແຫຼະພີ່ນ້ອງ ເອົາມາຫຼິ້ນມາ. ໂອ້ ບ້ານໃຫຍ່ເຕີບເດ້ເນາະ. ສະບາຍດີ. ໂອ້ ລ້າງຖ້ວຍບໍ່? ລ້າງໝໍ້ເນາະ. ນີ້ ເຮັດຫຍັງກິນຕອນເຊົ້ານີ້ ເຮັດຫຍັງກິນ? ໄດ້ກິນເຂົ້ານີ້. ອາຫານຍັງບໍ່ທັນມີເນາະ. ໜຶ້ງເຂົ້າເປັນທີ່ລຽບຮ້ອຍ. ໂອ້ ສ່ວນຫຼາຍນີ້ເປັນເຂົ້າຈ້າວບໍ່ແມ່ ເຮົາໜຶ້ງ ຫຼືວ່າເຂົ້າໜຽວ? ເຂົ້າໜຽວກໍມີ ເຂົ້າຈ້າວກໍມີ. ບໍ່ ຕອນເຊົ້ານີ້ຊິເປັນເຂົ້າຈ້າວເນາະ. ເພາະວ່າສ່ວນຫຼາຍນີ້ບ້ານເຮົາກິນເຂົ້າຈ້າວ. ບ້ານໄທ. ຊິໄປໃສມື້ນີ້? ໄປນາບໍ່ມື້ນີ້? ໄປນາບໍ່? ໄປນາ. ໂອ້ ຍັງບໍ່ທັນແລ້ວແມ່ ດຳນາ? ແລ້ວດຳນາ. ແຕ່ວ່າຍັງເສຍເນາະ ເສຍຫຍ້າເນາະ ດູແລມັນ. ສວນ. ໂອ້ ເສຍຫຍ້າສວນ. ປູກກາເຟ. ໂອ້ ປູກກາເຟ. ກາເຟນີ້ກໍເຮັດຫຼາຍບໍ່ແມ່? ບໍ່ຫຼາຍບໍ່? ເພິ່ນກໍຫຼາຍແລ້ວເຮັດ. 2-3 ເຮັກຕາ. ໂອ້ 2-3 ເຮັກຕາ ໂຢ ຫຼາຍແລ້ວ 2-3 ເຮັກຕາ. ຫຼາຍ. ບັດລາຄາມັນແພງເດ້ ລາຄານະ ຖ້າວ່າຂາຍແຫ້ງແຮງແພງເດ້ແມ່. ປີນີ້ແພງ. ເປັນໝາກນີ້ໂລເທົ່າໃດ? ໝາກແດງ. ບໍ່ມີໝາກ ປີນີ້ບໍ່ໝາກ. ໂອ້ ປີກາຍກໍໝາກ. ປີນີ້ກໍຍັງແຫ້ງແລ້ວ ຍອດອັນນີ້ແຫ້ງ. ອັນນີ້ໃບຫຍ້າ. ໂດຍ ໄຮ່ກໍເຮັດຫຼາຍບໍ່ ໄຮ່ເຮົາ ປູກເຂົ້າປູກຫຍັງ? ຫຼາຍ ຫຼາຍ ເພິ່ນກໍຫຼາຍ ເນາະ ແຕ່ວ່າເຮົານີ້ບໍ່ຫຼາຍເນາະ. ເຮົາອັນນີ້ກໍບໍ່ມີເຮັດອີ່ຫຍັງ. ໂອ້ ລູກກໍເຮັດກໍບໍ່ຫຼາຍ. ເນາະ ເອົາໆ ສູ້ໆ. ຈັກຄົນຢູ່ນຳກັນຢູ່ໃນເຮືອນ? ຢູ່ເຮືອນນີ້ຈັກຄົນ? ພໍ່ເຖົ້າ. ພໍ່ເຖົ້າກັບແມ່ເຖົ້ານີ້. ເຖົ້າກໍເຈັບ ເຈັບ. ໂອ້ ບໍ່ແມ່ນພໍ່ເຖົ້າຜູ້ໄປລ້າງນ້ຳຕິບໍ່? ຍ່າງ ມີແຕ່ເຈັບ. ບໍ່ແມ່ນພໍ່ເຖົ້າຜູ້ໄປລ້າງນ້ຳ ບໍ່ແມ່ນບໍ່? ຮະ? ຜູ້ໄປລ້າງນ້ຳ ບໍ່ແມ່ນບໍ່ພໍ່ເຖົ້າ ຫຼືວ່າພໍ່ເຖົ້າຢູ່ໃນບໍ່? ອັນນີ້ກໍມີແຕ່ຫຼານ ຫຼານເຮົາ. ໂອ້ ຫຼານອ້າຍ. ໂອ້ ລູກອ້າຍ ເປັນພີ່ນ້ອງກັນ. ແນວນັ້ນເນາະ ພີ່ນ້ອງໝົດອັນນີ້. ໂອ້ ພີ່ນ້ອງຂ້ອຍ. ອັນນີ້ກໍພີ່ນ້ອງອີກ ເຮືອນຫຼັງໃຫຍ່ໆ ພີ່ນ້ອງ. ໂອ້ ມີແຕ່ອ້າຍເຮົາເດ້ ເນາະ. ຜູ້ໃດເຮືອນໃຫຍ່ ສອງຫຼັງ ເນາະ. ກັບໃນບ້ານບໍ່ແມ່ນພີ່ນ້ອງບໍ່ ກັບໃນບ້ານ? ພີ່ນ້ອງນີ້ມັນຊິລູກເຮົານີ້. ໂອ້ ໄປຢູ່ໃນບ້ານ. ໂອ້ ເຮົາໄປຢູ່ໃນບ້ານ. ໂອ້ ເຂົາກຽມໄປນາບໍ່ ຄືຖືຈົກອີ່ຫຍັງຫັ້ນ. ນີ້ແຫຼະວິຖີຊີວິດຂອງຊາວບ້ານເຮົາເນາະ. ກຳລັງເຮັດກິນໄດ໋ ຊິກຽມລ້າງຖ້ວຍກ່ອນ ກ່ອນຊິໄປໄຮ່ໄປນາໄປສວນພີ່ນ້ອງ. ໄປນາ ເຮັດ ໄປສວນ. ເອົາ ລູກຊິໄປຫຼິ້ນກ່ອນ. ເຮັດຫຍັງກິນບໍ່ເດ້? ເຮັດຫຍັງກິນ? ເຈົ້າ ເຈົ້າ ເອົາ ມາຫຼິ້ນກ່ອນ. ສ່ວນມາກນີ້ ຊາວບ້ານເຂົາມີລົດຊິງເຍອະນະ. ໂອ້ ລົດຊິງນີ້ແຕ່ລະຄອບຄົວກັນ ບາງທີກໍສອງສາມຄັນພຸ້ນພີ່ນ້ອງ. ນີ້ ໂອ້ໂທ້ ຫຼາຍເດ້ເນາະ ລົດຊິງເຂົາ. ບາງຄົນກໍມີຮອດລົດວີໂກ້ ເພາະວ່າເຂົາເຈົ້ານີ້ເຮັດສວນກາເຟເນາະ ມັນຊິໄດ້ລາຄາດີເດ້ທຸກຄົນເນາະ. ເຂົາເຮັດເປັນສວນຈັ່ງຊີ້ ແລ້ວເພາະວ່າກາເຟເຮົາມັນຂຶ້ນແລ້ວ ລາຄາກາເຟມັນຂຶ້ນເລື້ອຍໆ ຂຶ້ນເລື້ອຍໆ ກໍຊິໄດ້ເງິນໄດ້ເນາະ. ເອົາ ທຸກຄົນ ໂອ້ ຕົ້ມຫອຍເນາະ. ໂອ້ ເປັນຕາແຊບແທ້. ນີ້ເຮົາມາເບິ່ງອີກ ຫຼາຍຄົນຈະມາລ້າງຜັກລ້າງຫຍ້າຢູ່ນີ້ນະ. ເລີ່ມຫຼາຍຄົນແລ້ວ. ສ່ວນຫຼາຍເປັນກາເຟແບບນີ້ເດ້ເນາະ ກາເຟກາຕິເມາະເພິ່ນປູກໄດ້ທຸກຄົນນີ້. ມັນກໍໄດ້ດີຢູ່ເນາະ ຖ້າຜູ້ໃດດຸ ຜູ້ໃດຂະຫຍັນ ກໍຊິພໍໃຊ້ຢູ່ເນາະ ພຽງພໍຢູ່ພີ່ນ້ອງ. ນີ້ກາເຟໝາກເພິ່ນກຳລັງຂຽວຢູ່ເນາະ ໃກ້ຈະໄດ້ເກັບກ່ຽວແລ້ວເນາະ. ນີ້ ໂອ້ໂທ້ ຄັກອີ່ຫຼີ ໝາກດົກຂະໜາດ. ກາເຟກາຕິເມາະນີ້ ປົກກະຕິໄດ໋ ໝາກມັນດົກເດ້ທຸກຄົນ. ຈະໄດ້ຂຶ້ນໄປທາງນີ້. ເປັນຊັ້ນ ເປັນຊັ້ນເຂົາ ບ້ານເຂົານະພີ່ນ້ອງເນາະ ໃສ່ຢູ່ແບບເປັນຊັ້ນ ເປັນຊັ້ນ. ນີ້ ແລ້ວກໍຢູ່ທາງເທິງກໍເປັນຖະໜົນເລີຍເນາະ. ນີ້ລະພີ່ນ້ອງ ໂອ້ໂທ້ ທາງລຸ່ມພຸ້ນແມ່ນເບິດເລີຍເນາະ ເຮືອນຊານເຂົາ. ໂອ້ ສຸດຍອດ ເພາະວ່າເດີ່ນບ້ານຂອງເຂົານີ້ບໍ່ໄດ້ທົ່ງພຽງເນາະ ມັນກໍຊິປະມານເນີ້ຍ. ສະບາຍດີ ເຮັດຫຍັງບໍ່ເດ້? ໂອ້ ໂອ້ ເຮືອນສູງແທ້ ຄັກເນາະ ເຮືອນສູງ. ເຂົາຕຳເຂົ້າບໍ່ຫັ້ນ? ໂອ້ ຊິໄປເບິ່ງເຂົາຕຳເຂົ້າກ່ອນ. ໂອ້ ຄັກແທ້. ທາງນີ້ຈະເປັນພະຍຸງເຂົ້າ ຫຼືວ່າເລົ້າເຂົ້ານັ້ນເອງ ເພາະວ່າຢູ່ບ້ານເຮົານີ້ ເວລາຕຳເຂົ້ານີ້ ເຂົາຊິຕຳຢູ່ເທິງເຮືອນເດ້ພີ່ນ້ອງ. ໄປ ເຮົາໄປເບິ່ງນຳກັນ. ນີ້ເນາະ ເພິ່ນກໍຊິຕຳຢູ່ເທິງນະທຸກຄົນ. ຕຳຢູ່ເທິງເຮືອນເລີຍ. ໂອ້ ຕຳເຂົ້າຢູ່ເທິງເຮືອນເລີຍເນາະ. ໂອ້ ຄັກແທ້. ເອົາ ຕຳ ຕຳ. ຮະ? ໂອ້ ໂຮງສີກໍມີເນາະ. ຕຳເອົາ. ເຂົາຍັງໃສ່ແບບນີ້. ໂອ້ ໄຟດັບແລ້ວກໍເລີຍຕຳເອົາເນາະບັດນີ້. ເຮັດແນວໃດບັດ ຖ້າບໍ່ຕຳກໍບໍ່ໄດ້ກິນໄດ໋. ເອົາ ຕຳ ຕຳ. ດີ ນິຍົມ ນີ້ທຸກຄົນເນາະ. ອັນນີ້ຄືແບບທີ່ບ້ານເຮົານະ ການຕຳເຂົ້າກໍຊິຕຳແບບຢູ່ເທິງເຮືອນໄດ໋ເນາະ. ແຕ່ວ່າບາງຊົນນະບົດນີ້ ເຂົາເຈົ້າຕຳເຂົ້ານີ້ຢູ່ກອງຕະລາງເຮືອນ. ຄົກ ເຂົາເຈົ້າກໍຄົກນ້ອຍໆເນາະ ຕຳໆເຕ້ຍໆວ່າຊັ້ນຊະ. ນີ້ ໂອ້ ຜູ້ໃດຍັງບໍ່ຕື່ນນີ້ ຮູ້ເມືອໄດ໋ນີ້ນະ. ເອົາເລື່ອງໄດ໋ ຜູ້ໃດຍັງນອນຢູ່. ນີ້ ສ່ວນຫຼາຍກໍຊິແມ່ຍ່າເພິ່ນຕຳ. ຄືບໍ່ໃຫ້ລູກຫຼານຕຳແມ່? ຄືບໍ່ໃຫ້ລູກຕຳ? ເຂົ້ານີ້ຄືບໍ່ໃຫ້ລູກຕຳ? ລູກນອນ ນອນນາ ນອນໄຮ່ ນອນຢູ່ສວນ ຢູ່ສວນ. ໂອ້ ລູກນອນຢູ່ສວນ. ໝົດໃຫ້ລູກແລະໃຫ້ເຂົາ. ເນາະ. ມື້ວານ. ອໍ ໂອ້ ຍັງຫຼາຍນີ້ເນາະ ຍັງຫຼາຍຢູ່ ຕຳບໍ່ເບິດນີ້. ບໍ່ໝົດ. ຕຳແຕ່ ຕຳສ່ຳໄດ້ຊິກິນເນາະ. ເອີ ຕຳໜ້ອຍດຽວ. ຕຳໜ້ອຍດຽວ. ເອີ. ເພາະວ່າເຮົາເວົ້າກັບແມ່ເພິ່ນວ່າ ຄືບໍ່ໃຫ້ລູກຕຳ ລູກນີ້ຢູ່ສວນກາເຟເນາະ. ເອີ ໄປນອນສວນກາເຟ. ລູກໄປນອນສວນກາເຟກໍເລີຍຕຳເອງໄດ໋ ແມ່ຕຳເອງ. ເອີ. ເອີ. ອີ່ຕົນແມ່. ເອີ ອີ່ຕົນແມ່. ອີ່ຕົນຕຳກໍມີແນວໂຮງສີ. ເອີ ໂຮງສີແຕ່ໄຟດັບ. ໂອ້ ທຸກຄົນ ໂຮງສີເພິ່ນກໍມີເດ້ ໂຮງສີບ້ານນີ້ເນາະ ນ້ອຍໆ ແຕ່ວ່າອັນນ່າ ໄຟດັບເດ້ເນາະ. ເອີ. ແລ້ວກໍໂຮງສີເພິ່ນກໍຊິຕັ້ງຢູ່ເທິງເດ້. ບ້ານເຮົານີ້ໝົດແລ້ວ. ໂອ້ ໂຮງສີມີໝົດທຸກຫຼັງຄາເຮືອນເລີຍ. ເອີ ທຸກຄອບຄົວ ໝົດ. ແຕ່ວ່າພໍດີ ໝົດຫຼາຍຄອບຄົວຕິ. ເອີ ໂຮງສີ. ພໍດີໄຟດັບກໍຈຳເປັນຕ້ອງເອົາຕົວລອດແບບນີ້ເນາະ. ເອີ. ຖ້າບໍ່ຕຳແບບນີ້ກໍບໍ່ໄດ້ກິນແຫຼະ ບໍ່ມີເຂົ້າແລ້ວເນາະ. ເອີ ທຸກຄົນ ນີ້ແຫຼະ ນີ້ແຫຼະຄືເຂົາເອີ້ນວິຖີຊີວິດຊາວບ້ານເຮົານະ. ເອີ. ເປັນຊົນເຜົ່າກະຕູເດ້. ແປກສຸດພີ່ນ້ອງ ການຕຳເຂົ້າຢູ່ເທິງເຮືອນ ຄົມກໍບໍ່ເຄີຍເຫັນ. ເອີ. ນະ ພ້ອມກັບທຸກຄົນຫັ້ນແຫຼະ ມື້ນີ້ຊິໄດ້ເບິ່ງ ຕຳນ້ອຍ ໄດ້ຊົມ. ເອີ ແລ້ວກໍນີ້ ໂຕອັນຟັດເຂົ້າກໍຕ່າງສຸດກັບບ້ານຄົມໄດ໋ເນາະ ນ້ອຍໆ ເພິ່ນຊິຟັດ. ເອີ. ນີ້ ໂອ້ ສຸດຍອດອີ່ຫຼີ. ຕ້ອງໃຊ້ເວລາເພິ່ນເດ້ເນາະ. ນີ້ກະເຮົາແປກສຸດເນາະ ແມ່ຍິງເຂົາກໍຊິມັດພາຍຢູ່ແຂນເຂົາເນາະ. ຕ້ອງໃຊ້ເວລາພຸ້ນແຫຼະເນາະ ການຕຳນີ້ເນາະ. ດົນເຕີບເດ້ເນາະ. ເອີ. ເອີ ເອີ ເຮັດກິນໝົດເລີຍບໍ່ທາງເຮົາ? ໜຶ້ງເຂົ້າໝົດແລ້ວບໍ່? ເອີ. ເອີ ສ່ວນຫຼາຍອັນນ່າ ຄົນເຖົ້າຄົນແກ່ບໍ່ຄ່ອຍຊິໄດ້ຮູ້ປານໃດພາສາລາວເນາະ. ພີ່ນ້ອງ ອັນນີ້ຄືອ້ອມຮອບໃນບ້ານເຮົາ. ນີ້ເປັນເບ້ຍກາເຟ. ໂອ້ ເກັບເບ້ຍກາເຟ ຊິໄປປູກກາເຟເນາະມື້ນີ້ເນາະ. ໂອ້ ຄັກແຫຼະນີ້. ເອີ ຊິໃສ່ຖົງຢາງ. ໃສ່ຖົງຢາງ. ໂອ້ ເບ້ຍໃສ່ຖົງຢາງ. ຫັ້ນເດ້ເບ້ຍ. ຈໍໂຕ ອາຊີບໃນບ້ານເຮົານີ້ປູກກາເຟສ່ວນມາກທີ່ສຸດໃດ໋. ເອີ. ພີ່ນ້ອງ ຄືວ່າຖ້າເຮົາປູກກາເຟນີ້ບໍ່ຫຼຸບທຶນເຮົາໃດ໋. ເຮົາປູກດີແລ້ວທຸກຄົນ. ເພາະວ່າລາຄາກາເຟ ແລະ ຄົນມາກິນກາເຟນີ້ມັນຂຶ້ນເລື້ອຍໆ ຂຶ້ນເລື້ອຍໆ ເນາະ ລາຄານີ້ນະ ມັນບໍ່ໄດ້ຫຼຸດລົງໃດ໋ເນາະ. ອ້າວ ບາດນີ້ເຖິງຂັ້ນຕອນແມ່ເຖົ້າເພິ່ນຊິຟັດແລ້ວໃດ໋ທຸກຄົນ. ນີ້ ຄົກໃຫຍ່ເນາະ. ລາຄາ ໜາສຸດ ຄົກນີ້ ໄມ້ແກ່ນໃຫຍ່ໆ. ອ້າວ ເບິ່ງຂັ້ນຕອນການຟັດເຂົ້າ ແລ້ວກໍບ່ອນໂຮງສີເພິ່ນກໍຢູ່ເທິງບາດນີ້. ເອີ. ນີ້ເດ້ນະ ເຮັດແບບສູງໆຊີ້ນະທຸກຄົນ. ເສົາກໍແຂງແຮງພຸ້ນເດ້ ຖ້າບໍ່ນີ້ໄປ. ເອົາ ຟັດໆ ຫຼືວ່າຊິຕຳຕໍ່ບໍ່? ບໍ່ໄດ້ຟັດບໍ່? ບໍ່ທັນຟັດບໍ່ນີ້? ຈັກໜ້ອຍ. ໂອ້ ຈັກໜ້ອຍ. ເອີ. ຕ້ອງໃຊ້ເວລາເພິ່ນຕຳເທື່ອລະນິດ ເທື່ອລະນິດ ພີ່ນ້ອງ. ເອີ. ເດ້ ເອົາ ຕຳເດີແມ່ໃຫຍ່ເດີ ຕຳເດີ. ເອີ ເອີ. ເອົາ ເດ້ ປໍ ມັນກະດັງເບິດເຮືອນ ຂະໜາດຄົມຍ່າງເມື່ອກີ້ໄປພຸ້ນ ບາດນີ້ໄປທຸກຄົນຍັງໄດ້ຍິນສຽງຕຶມ ຕຶມ. ສົມມຸດໃນກໍລະນີເຮົານອນຢູ່ໃນເຮືອນນີ້ ຊິບໍ່ປຸກເຮົາບໍ່ຊະເນາະ? ແນ່ນອນມັນກໍຊິປຸກຕື່ນແລ້ວ ໃຫ້ເຮົາຕື່ນນະ. ລົງໄປເຮົາ ອຶບ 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 ນີ້ປະມານນີ້ ນີ້ ອັນນີ້ຄືເຂົາເອີ້ນຕຳເຂົ້າຢູ່ເທິງເຮືອນເນາະ. ຕຳເຂົ້າຢູ່ເທິງເຮືອນ ນີ້ ຄັກສຸດ. ແຕ່ວ່າຖ້າວ່າເປັນຊົນເຜົ່າຂອງຄົມໄດ໋ ກໍໜ້າຈະຕັ້ງຢູ່ນີ້ເນາະ ການຕັ້ງເຂົ້ານະ ເອີ ຕຳເຂົ້ານີ້ ເພື່ອບໍ່ໃຫ້ຖືກຝົນຕົກນະ ຈະຕັ້ງຢູ່ທີ່ນີ້ ແລ້ວກໍຕຳ ຕຶບ ຕຶບ ເອົາ. ວັດທະນະທຳແຕ່ລະບ້ານມັນບໍ່ຄືກັນເນາະ. ເຮົາມາເບິ່ງເບຍກາເຟເພິ່ນນະ ຄືວ່າງາມແທ້ເບຍກາເຟນີ້. ໂອ້ ເພິ່ນແຊ່ນ້ຳກ່ອນ. ສ່ຳນີ້ກໍພໍປູກໄດ້ເດ້ທຸກຄົນເນາະ. ນີ້ ແຕ່ເຫິງແລ້ວເນາະ. ເດ້ ເດ້ ເພິ່ນກຳລັງຊິໃສ່ຖົງນີ້ເນາະ ເຕັມພຽບເລີຍ. ບາງຄອບຄົວກໍ 2 3 4 ເຮັກຕາພຸ້ນລະ. ຄັກໆໆ. ອັນນີ້ຄືວິຖີຊີວິດຊາວບ້ານເຮົາ ແລະ ອາຊີບຊາວບ້ານເຮົາ. ນີ້ທາງລຸ່ມກໍ ໂອ້ ສ່ວນຫຼາຍບ້ານເຮົານີ້ເຮັດນາຫຼາຍສຸດເນາະ. ແມ່ນ. ພີ່ນ້ອງ ກອງຕາລ່າງພຸ້ນ ຢູ່ລຸ່ມພຸ້ນນະ ມີແຕ່ນາເບິດ ແລ້ວກໍອ້ອມຮອບກໍຊິມີສວນກາເຟໄດ໋. ເອົາ ທຸກຄົນ ອັນນີ້ໄມ້ພຸງບັກໃຫຍ່ໆ ໂທ້ ໂທ້ ຖືວ່າອຸດົມສົມບູນເຮົາ. ນີ້ ໄປ ເອົາ ນີ້ເຮົາໄດ້ຊົມວິຖີຊີວິດຂອງເຂົາເຈົ້າ. ມື້ໜ້າເຮົາຊິມາລອງໃຊ້ຊີວິດກັບອັນນ່າ ຊົນເຜົ່າ ຫຼືວ່າໃນບ້ານເຮົາເບິ່ງ ຈັກມື້ໜຶ່ງສອງມື້ ຊິມາລອງໃຊ້ຊີວິດນຳເຂົານະພີ່ນ້ອງ ມາລອງເບິ່ງນະ. ເອົາ ມື້ໜ້າກ່ອນ ມື້ໜ້າກ່ອນເນາະ. ມື້ນີ້ເຮົາມາເບິ່ງຮັບຊົມກ່ອນເນາະ. ຕົວນີ້ ໂອ້ ແບບບ້ານເຂົາຕັ້ງຢູ່ລຸ່ມ. ອາກາດກະຝົນຕົກແດ່ຈັກໜ່ອຍ ມື້ຄືນນີ້ຝົນຕົກໜັກ ຈັ່ງແມ່ນຝົນຕົກໜັກອີ່ຫຼີໄດ໋ມື້ຄືນນີ້ພີ່ນ້ອງ. ນີ້ ນີ້ບ້ານເຂົາຢູ່ລຸ່ມພຸ້ນ. ໄປ ໂອ້ ໂອ້ ຕື່ນເຊົ້າເນາະເດັກເນາະ. ນີ້ລະພີ່ນ້ອງ ໝູ່ບ້ານເຂົາຢູ່ຂ້າງບົນນະ ຫຼືວ່າໃກ້ຖະໜົນ ນີ້ຕິດກັບທາງເລີຍ. ໂອ້ ສຸດຍອດ ສຸດຍອດມາກ. ໝູ່ບ້ານເຂົານີ້ໄປ ແຕ່ນີ້ໄປເມືອງກໍປະມານ 20 ກວ່າ ຫຼື 30 ຫຼັກພຸ້ນໃດ໋. ແຕ່ວ່າເສັ້ນທາງນີ້ປະມານນີ້ໄດ໋ ເຂົ້າສູ່ເມືອງດາກຈຶງ ເສັ້ນທາງນີ້ໂຄດຍາກເດ້ທຸກຄົນ. ດຽວຈັກໜ່ອຍເຮົາຊິໄປທາງລຸ່ມເນາະ ແຕ່ວ່າຕອນນີ້ເຮົາຊິຂຶ້ນເທິງກ່ອນ. ນີ້ ເຮົາຊິຂຶ້ນມາທາງນີ້ເນາະ. ອັນນີ້ຄືທະນາຄານຂອງບ້ານ ຫຼືວ່າທະນາຄານເຮືອນຄອບຄົວເຂົາເອງ. ອໍ ງົວບັກຕຸ້ຍໆ ຕຸ້ຍຂະໜາດເລີຍພີ່ນ້ອງເນາະ. ງົວເພິ່ນບັກໃຫຍ່ໆນີ້ ຢູ່ເຂດຊົນນະບົດເພິ່ນລ້ຽງງົວໄວ້ ໜຶ່ງ ເວລາເຈັບເປັນ ເວລາເຮັດຮີດຂອງຂາດບໍ່ໄດ້ ກໍຕ້ອງມີງົວເນາະ. ສະນັ້ນຊາວບ້ານເຂົາຕ້ອງໄດ້ລ້ຽງງົວຫຼາຍໆເນາະ. ບາງທີເວລາເຈັບເປັນ ຍາມແກ້ຮີດ ຫຼືວ່າຍາມງານດອກງານດອງຈັ່ງຊີ້ນະທຸກຄົນ ກໍພໍໄດ້ມີງົວເນາະ. ປາໂຕ ອີ່ຫຼີ ຄັກອີ່ຫຼີນະພີ່ນ້ອງ. ງົວກໍງົວບັກໃຫຍ່ໆ ນີ້ແຫຼະເຂົາເອີ້ນວ່າຄອບຄົວທີ່ວ່າພໍພຽງເນາະ. ກໍມີງົວ ມີຄວາຍ ມີສັດລ້ຽງອີ່ຫຍັງຫຼາຍຢ່າງນະທຸກຄົນ. ຊາວບ້ານເຂົາ ນີ້ ມາຊົມມຸມສູງນະ. ນີ້ທຸກຄົນເນາະ ທາງພຸ້ນເປັນຢູ່ບ້ານເຂົາເນາະ. ໂອ້ໂຫ ແລ້ວທາງເທິງພຸ້ນກໍມີພູຜາໄມ້ ປ່າໄມ້ໝົດປະກອບອ້ອມຮອບ ແລ້ວກໍຊິມີນ້ຳໝອກໜ້ອຍໜຶ່ງຢູ່ ຕົກໜ້ອຍເນາະ. ປ້າ ສຸດຍອດ ສຸດຍອດທຸກຄົນ ບ້ານເຮົາສຸດຍອດແຮງ. ຈັ່ງແມ່ນຄັກບັນຍາກາດນີ້ນະພີ່ນ້ອງ. ທາງນີ້ເພິ່ນກໍຊິເກັບພະຍຸງເຂົ້າເນາະ ຫຼືວ່າເລົ້າເຂົ້ານັ້ນເອງ. ເພິ່ນກໍຊິອັດແໜ້ນບໍ່ໃຫ້ໜູເຂົ້າໄປເນາະ. ແຕ່ວ່າເຮົາບໍ່ຕ້ອງຈັບເດີ ເບິ່ງຊື່ໆເນາະ ເພາະວ່າເຮົາກໍບໍ່ຄິດເພື່ອຮີດຂອງເຂົາເນາະ. ຈັກໜ້ອຍມັນຊິຜິດເຂົາ ເຮົາບໍ່ຜິດດອກ ບໍ່ເປັນຫຍັງເນາະ ແຂກຄົນ. ນີ້ເພິ່ນເຮັດບັນໄດຄັກເດ້ ໄອເດຍເພິ່ນ ເຮັດຄັນໄດນີ້ບໍ່ໃຫ້ໄປຂຶ້ນເຮືອນເນາະ. ໝາຍຄວາມວ່າຄັນໄດນີ້ບໍ່ໃຫ້ເທິງເຮືອນ ບໍ່ໜູມັນຄືຊິຂຶ້ນໄດ້ເນາະ. ນີ້ໄອເດຍເພິ່ນເຮັດຄັກອີ່ຫຼີເນາະ. ທາງນີ້ແມ່ນເລົ້າເຂົ້າໝົດ ເພິ່ນເກັບນອກບ້ານໜ້ອຍໜຶ່ງ. ນີ້ ເຮົາຊິມາເບິ່ງ ລົງເບິ່ງນຳກັນ. ນີ້ ອັນນີ້ຄືຢູ່ແຄມທາງເນາະ. ປາໂທ້ ສຸດຍອດອີ່ຫຼີທຸກຄົນ. ບ້ານເຮົານີ້ສຸດຍອດ ສຸດຍອດມາກໆ. ນີ້ເຂົາເອີ້ນວ່າວິຖີຊີວິດ ຫຼືວ່າເຂດຊົນນະບົດແທ້ໆນະ. ຫ່າງຈາກຕົວເມືອງກໍປະມານ 30 ຫຼັກນະ. ໝູ່ບ້ານແຫ່ງນີ້ຈະເປັນຊົນເຜົ່າກະຕູເນາະ. ເຂົາເວົ້າພາສາຕຣິວບໍ ປະມານນີ້ແຫຼະ ໝວດພາສາຕຣິວ. ໃນກະຕູນີ້ກໍມີຫຼາກຫຼາຍພາສາທີ່ແຕກຕ່າງກັນເນາະ. ໂອ້ໂຫ ໂອ້ ແປງລົດເນາະ ຄັກແຫຼະ ສ້ອມແປງເປັນເອງນີ້. ເພິ່ນກຳລັງສ້ອມແປງລົດໄດ໋. ເສັ້ນທາງອັນນີ້ເຂົ້າໄປສູ່ເມືອງດາຈຶງເນາະ ແລ້ວກໍມີອີກເສັ້ນທາງແຫ່ງນີ້ ຕົວນີ້ນະ ເຂົ້າສູ່ເມືອງກະລຶມເລີຍໄດ໋ທຸກຄົນ. ໄປຮອດເມືອງກະລຶມ ແຂວງເຊກອງຄືກັນ ເມືອສາລະວັນພຸ້ນເລີຍ ຕາໂອ້ຍພຸ້ນເລີຍ. ອັນນີ້ກໍເມືອງດາຈຶງ ກໍແຂວງເຊກອງເລີຍເນາະ ປະມານນີ້ນະ. ນີ້ ເມື່ອຄືນນີ້ເຮົາກໍຄ້າງຄືນເຮືອນໃນບ້ານ ຢູ່ລຸ່ມພຸ້ນໄດ໋ເນາະ. ຕອນນີ້ມີອີກເຮືອນຫຼັງໜຶ່ງ ແຕ່ວ່າເຂົາລັອກໄວ້ ເຂົາເຮັດອັນອ້ອມຮົ້ວໄວ້ຈັ່ງຊີ້ນະ ບໍ່ສາມາດເຂົ້າໄປໄດ້. ເພິ່ນກຳລັງກຽມ ກະກຽມຊິໄປໄຮ່ໄປສວນ ລ້າງໜ້າລ້າງຕາ. ເຮືອນເພິ່ນເຮັດແບບສະໄຕແບບນີ້ ໂອ້ ສຸດຍອດເລີຍເນາະ ສຸດຍອດຂະໜາດ ຂະໜາດເລີຍເນາະ ເຮືອນເພິ່ນນະ. ເຫັນບໍ່ພີ່ນ້ອງ? ແບບຄ້າຍໆຄືຫຼັງຄາສອງຊັ້ນນີ້ເດ້. ໂອ້ ຄັກສຸດເລີຍເນາະ ເບິ່ງນີ້. ປາ ມີແຕ່ເຮືອນຫຼັງນີ້ທີ່ເຮົາເຫັນແບບນີ້ເນາະ ຕັ້ງແຕ່ເລາະເມື່ອກີ້ນີ້. ເອົາ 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 ສຸດຍອດອີ່ຫຼີທຸກຄົນ. ເຮືອນແຕ່ລະຫຼັງຄານີ້ບໍ່ຄືກັນ ແລະ ແຕ່ລະບ້ານນີ້ບໍ່ຄືກັນ. ເອົາ ເອົາ ສຸດຍອດອີ່ຫຼີ ທາງນີ້ມີລົດຊິງເຍີະ. ເອົາລະທຸກຄົນ ອັນໝູ່ບ້ານເຮົານີ້ຖືວ່າບັນຍາກາດທຳມະຊາດກະສົດຊື່ນມາກນະ ແລ້ວກະເຢັນເນາະ ເຢັນຄັກ. ນອນມື້ຄືນນີ້ກະໜາວ ເພາະວ່າເນື່ອງຈາກວ່າຢູ່ດາກຈຶງນີ້ ພາບບັນຍາກາດ ຫຼືວ່າອາກາດກະເຢັນໜາວເນາະ. ແລ້ວກະມື້ຄືນນີ້ກໍຝົນຕົກເນາະ ຝົນຕົກແຮງອີ່ຫຼີເນາະ. ພາບທຳມະຊາດທຸກຄົນເອີຍ ຫາເບິ່ງຍາກເດ້ ພາບທຳມະຊາດບ້ານເຮົານີ້. ໂອ້ ສຸດຍອດຈິງໆ ຈັກແມ່ນສຸດຍອດ. ເຮົາຊິໄປຫາເຮືອນໃນບ້ານເຮົານອນມື້ຄືນນີ້ເນາະ ຢູ່ລຸ່ມພຸ້ນ ເຮືອນຂອງໃນບ້ານເຮົານີ້ພຸ້ນ ຄວາຍຂອງເຮືອນຫຼັງນັ້ນເນາະ. ຂໍອະນຸຍາດເດີທຸກຄົນເດີ. ແລ້ວກໍມີອີກໂຊນໜຶ່ງທີ່ເຮົາຍັງຖ່າຍບໍ່ເບິດ. ໝູ່ບ້ານເຮົານະມີສາມໂຊນ ສາມກຸ່ມວ່າຊັ້ນຊະເນາະ. ແລະ ອັນນີ້ຄືກຸ່ມຢູ່ໃນນີ້ເນາະ ກຸ່ມຢູ່ນີ້. ແລ້ວກໍມີອີກກຸ່ມທີສອງກໍຢູ່ພຸ້ນນະທຸກຄົນ. ທຸກຄົນຄືຊິເຫັນເນາະ ພຸ້ນກຸ່ມທີສອງ ແລ້ວກຸ່ມທີສາມຢູ່ເທິງພຸ້ນອີກເນາະ ຢູ່ເທິງອີກ ຢູ່ໃກ້ໆພູສູງໆ ອັນນັ້ນນະ. ມີສາມກຸ່ມ ຂໍອະນຸຍາດສີເປັນລວດລາຍນະທຸກຄົນ. ຕົວນີ້ຄືເພິ່ນເກັບເລົ້າເຂົ້າຢູ່ໃນນີ້ເນາະ ຢູ່ນອກໜ້ອຍໜຶ່ງ. ໂອ້ໂຫ ສຸດຍອດມາກ. ນີ້ພາບບັນຍາກາດຈະເປັນຕອນເຊົ້າ ຕອນເຊົ້າໆ ບາງຄົນກໍຊິລຸກໄປລ້າງໜ້າລ້າງຕາ ຄືເວົ້າແຫຼະ ບາງຄົນໄປໄຮ່ໄປສວນ. ສ່ວນມາກເຂົາຊິເຮັດແບບສວນຄາເຟເນາະ ສ່ວນນ້ອຍໃນການເຮັດໄຮ່. ຄືວ່າແຫຼະ ບ້ານເຮົານີ້ຍັງມີພູຜາປ່າໄມ້ເຍອະແຍະຢູ່ເນາະ. ສຸດຍອດມາກທຸກຄົນ. ໄປ ດຽວເຮົາລົງໄປ. ວ່າເຮົາຊິເບິ່ງວ່າອາຫານໃນບ້ານເພິ່ນຈະຕຽມໃຫ້ເຮົານີ້ມີຫຍັງແດ່ນະ. ພໍດີຕາເວັນກຳລັງຂຶ້ນເດ້ເນາະທຸກຄົນ ຕາເວັນກຳລັງຊິຂຶ້ນ ຫຼືວ່າແສງອາທິດນັ້ນເອງ. ນີ້ແຫຼະເຮືອນໃນບ້ານເຮົາ. ໃນບ້ານເພິ່ນກໍຊິເອົາໄວ້ບ່ອນຕຳເຂົ້າກໍຢູ່ເທິງຄືກັນເດ້ເນາະ. ນີ້ທີມງານເຮົາເນາະ ມື້ຄືນນີ້ຄັກສຸດຍອດ. ເອົາລະທຸກຄົນ ສຳລັບຕອນເຊົ້ານະ ໃນການມາເບິ່ງວິຖີຊີວິດຂອງຊາວບ້ານເຮົາ ຫຼືວ່າຊົນເຜົ່າກະຕູນະ ກະຊິໃນຕອນເຊົ້ານີ້ນະ ໃນ EP ນີ້ກໍຂໍຈົບພຽງເທົ່ານີ້ນະ. ກໍຝາກຕິດຕາມຂັ້ນຕອນຕໍ່ໄປ ແລະ ເຮົາມາເບິ່ງອາຫານຂອງຊາວບ້ານເຂົາເຈົ້າເນາະ ເຮົາມາເບິ່ງນຳກັນເນາະ. ກໍສະເພາະຕອນເຊົ້າເດີ ຂໍຈົບພຽງເທົ່ານີ້ທຸກຄົນ. ຍັງມີອີກ EP ທີ່ຈະປ່ອຍໃນວິຖີຊີວິດໃນຊາວບ້ານເຮົາເນາະ ເພາະວ່າເນື່ອງຈາກວ່ານາທີມັນຍາວ ເຮົາກໍເລີຍຕັດສັ້ນພຽງເທົ່ານີ້ນະທຸກຄົນ. ຂອບໃຈຫຼາຍໆທຸກຄົນເນາະ ຂໍລາໄປກ່ອນສຳລັບ EP ນີ້ເດີ ຂໍພົບ EP ຕໍ່ໄປນະ. ບາຍບາຍທຸກຄົນ.